ສະບາຍດີເນາະ, ມື້ນີ້ທ່ານໝໍສົມໝາຍກໍຊິມາສົນທະນາເລື່ອງພາວະເລືອດຈາງມາໃຫ້ຟັງເນາະ, ເພາະວ່າມາສັງເກດບ້ານເຮົາປັດຈຸບັນນີ້ເລືອດຈາງກໍຄ່ອນຂ້າງຫຼາຍ ບໍ່ວ່າຈະເປັນທັງຜູ້ໃຫຍ່ ແລະກະເດັກນ້ອຍເນາະ. ສຳລັບພາວະເລືອດຈາງນີ້ກໍມີຫຼາຍສາເຫດທີ່ກໍ່ໃຫ້ເກີດເນາະ, ບໍ່ແມ່ນສະເພາະສາເຫດອັນດຽວ. ເພາະສະນັ້ນເຮົາມາເບິ່ງເລີຍເນາະ, ເລືອດຈາງນີ້ສາມາດເກີດມາຈາກໃສແດ່? ທີໜຶ່ງ ອັນດັບຕົ້ນໆທີ່ເຮົາພົບຫຼາຍກໍຄື ຈາກການບໍລິໂພກອາຫານບໍ່ພຽງພໍ. ທາດເຫຼັກມີໜ້າທີ່ເສີມສ້າງເມັດເລືອດແດງເນາະ. ນອກຈາກທາດເຫຼັກແລ້ວ ຍັງມີທາດ B12 ແລະ ພວກກົດໂຟລິກທີ່ຊ່ວຍໃນການເສີມສ້າງເມັດເລືອດແດງ ແລະ ກໍເຮັດໃຫ້ເມັດເລືອດແດງເຮົາຫັ້ນແຂງແຮງເນາະ. ຖ້າວ່າເຮົາບໍລິໂພກອາຫານບໍ່ພຽງພໍ ກໍເຮັດໃຫ້ການເສີມສ້າງເມັດເລືອດແດງເຮົາຫັ້ນບໍ່ໄດ້ປະສິດທິພາບ. ຕົວທີສອງກໍຄືພວກພະຍາດໄຂກະດູກແອກ ກະດູກບໍ່ຜະລິດຕ່າງໆ ກໍເຮັດໃຫ້ມີພາວະເລືອດຈາງໄດ້. ຕົວທີສາມກໍຄືເມັດເລືອດຖືກທຳລາຍຫຼາຍ, ເຊິ່ງເຮົາຈະສັງເກດເຫັນຫຼາຍໆພະຍາດເນາະ ທີ່ວ່າມີການທຳລາຍ ແລະກະຕໍ່ເມັດເລືອດແດງ ເຮັດໃຫ້ມັນມີການທຳລາຍ ແລະກະເລືອດຈາງ. ຕົວທີສີ່ກໍຄືເປັນພະຍາດຮຸນແຮງ, ໂດຍສະເພາະເປັນພະຍາດໄຂຫຼັງຊຳເຮື້ອ, ຕັບຊຳເຮື້ອ, ເບົາຫວານຊຳເຮື້ອ, ລ້ວນແລ້ວເຮັດໃຫ້ມີພາວະເລືອດຈາງໄດ້. ທີຫ້າກໍຄືພະຍາດພູມຄຸ້ມກັນເນາະ, ພູມຄຸ້ມກັນມາຕ້ານຕົວເອງນີ້ກໍເປັນສາເຫດໜຶ່ງທີ່ເຮັດໃຫ້ມີພາວະເລືອດຈາງ. ສຳລັບພາວະເລືອດຈາງນີ້ມີຜົນເສຍແນວໃດແດ່ຕໍ່ຮ່າງກາຍເນາະ? ກໍຄືເຮົາຮູ້ນຳກັນແຫຼະເນາະ, ແຕ່ວ່າໝໍນີ້ຈະຮູ້ດີ, ຄົນເຈັບນີ້ກໍອາດຈະບໍ່ຮູ້ລະອຽດດີເນາະ. ເພາະສະນັ້ນທ່ານໝໍຈຶ່ງອັດຄລິບນີ້ເພື່ອວ່າມາອະທິບາຍເນາະ. ສຳລັບທາດເຫຼັກນີ້ມີສ່ວນສຳຄັນທີ່ສຸດ ຊ່ວຍໃນການເສີມສ້າງເມັດເລືອດແດງ. ເມັດເລືອດແດງນີ້ມີໜ້າທີ່ຂົນສົ່ງອົກຊີເຈນຕ່າງໆ ໄປຫຼໍ່ລ້ຽງຊີວະ ແລະ ອະໄວຍະວະຕ່າງໆຂອງຮ່າງກາຍ. ເພາະສະນັ້ນ ຖ້າວ່າເຮົາຂາດທາດເຫຼັກ ການເສີມສ້າງເມັດເລືອດແດງກໍບໍ່ໄດ້ເທົ່າທີ່ຄວນ. ເຮົາມາເບິ່ງນຳກັນເນາະວ່າອາຫານປະເພດໃດທີ່ອຸດົມໄປດ້ວຍທາດເຫຼັກເນາະ, ກໍຄືອາຫານທຸກປະເພດ ບໍ່ວ່າຈະເປັນຊີ້ນ, ຜັກປະເພດຖົ່ວ, ໝາກໄມ້ຕ່າງໆ ລ້ວນແຕ່ອຸດົມໄປດ້ວຍທາດເຫຼັກເນາະ, ແຕ່ວ່າປະລິມານທາດເຫຼັກຈະມີໃນຜັກ ແລະ ອາຫານແຕ່ລະຢ່າງຈະມີໃນສັດສ່ວນທີ່ແຕກຕ່າງກັນເນາະ. ກໍໂດຍສະເພາະທາດເຫຼັກນີ້ຈະມີຫຼາຍຢູ່ນຳປະເພດພວກຕັບໝູ, ຕັບເປັດ, ຕັບໄກ່, ຕັບງູ, ປະເພດຊີ້ນສົດນີ້ກໍອຸດົມໄປດ້ວຍທາດເຫຼັກ, ພວກໄຂ່ໄກ່ ແລະ ປະເພດພວກຜັກໃບຂຽວຕ່າງໆ, ຜັກຫົມ, ຜັກຕຳນິນ, ຜັກສະຫຼັດຕ່າງໆເນາະ, ໝາກເລັ່ນ, ໝາກຖົ່ວຕ່າງໆ ກໍລ້ວນແລ້ວແຕ່ອຸດົມໄປດ້ວຍທາດເຫຼັກ. ເພາະສະນັ້ນເຫັນບໍ່ ແພດເຮົາຈຶ່ງມັກແນະນຳກິນອາຫານໃຫ້ຫຼາກຫຼາຍເດີ, ກິນອາຫານໃຫ້ຄົບຫ້າໝວດໝູ່ ເພື່ອວ່າຈະໄດ້ຮັບປະລິມານວິຕາມິນ ແລະ ທາດເຫຼັກໃຫ້ພຽງພໍ. ແຕ່ທ່ານໝໍຢາກແນະນຳອີກອັນໜຶ່ງເນາະ, ການກິນອາຫານທີ່ມີປະເພດພວກທາດເຫຼັກໃຫ້ມີປະສິດທິພາບສູງນີ້ກໍຄື ກິນອາຫານພ້ອມກັບໝາກໄມ້ທີ່ມີວິຕາມິນຊີສູງ, ໂດຍສະເພາະມີໝາກກ້ຽງ, ໝາກສີດາ ແລະ ກະໝາກໄມ້ອັນອື່ນທີ່ອຸດົມໄປດ້ວຍວິຕາມິນຊີ ມັນຈະຊ່ວຍດູດຊຶມທາດເຫຼັກນີ້ໄດ້ດີເນາະ ເຂົ້າສູ່ຮ່າງກາຍເຮົາ. ແຕ່ວ່າຂໍ້ບໍ່ແນະນຳກໍຄື ກິນອາຫານພ້ອມກັບປະເພດນົມ, ເພາະວ່າໃນນົມມັນຈະມີພວກແຄວຊຽມສູງ ແລະ ການທີ່ວ່າເຮົາກິນອາຫານອຸດົມໄປດ້ວຍທາດເຫຼັກພ້ອມກັນກັບແຄວຊຽມນີ້ ມັນຈະເຮັດໃຫ້ຫຼຸດການດູດຊຶມພວກທາດເຫຼັກເນາະ, ເພາະວ່າແຄວຊຽມມັນຈະຂັດຂວາງໃນການດູດຊຶມທາດເຫຼັກ. ເບິ່ງຄລິບຈົບແລ້ວ ຢ່າລືມສົ່ງກຳລັງໃຈໃຫ້ທ່ານໝໍສົມໝາຍແດ່ເດີ, ກົດໄລ, ກົດແຊ, ກົດຕິດຕາມ ແລະ ແຈ້ງເຕືອນຄລິບໃໝ່ໆ. ຖ້າມີສາລະດີໆ ກໍຊິມາສົນທະນາສູ່ກັນຟັງໃໝ່.